ການສ້າງຄວາມເຂັ້ມແຂງໃຫ້ຊາວໜຸ່ມເພື່ອການເຕີບໂຕແບບກວມລວມ. ກອງປະຊຸມສະມາຊິກລັດຖະສະພາພາກພື້ນຂອງອົງການສະມາຊິກລັດຖະສະພາອາຊີ ເພື່ອສົ່ງເສີມວຽກງານປະຊາກອນ ແລະ ການພັດທະນາການສ້າງຄວາມເຂັ້ມແຂງໃຫ້ຊາວໜຸ່ມເພື່ອການເຕີບໂຕແບບກວມລວມ ໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2026 ທີ່ໂຮງແຮມຄາວພລາຊາ ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ມອນໄຊ ເລົ່າມົວຊົງ ຮອງປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ເລາະບຸນແພງ ປະທານກຳມາທິການວັດທະນະທຳສັງຄົມ ແລະ ຊົນເຜົ່າ, ທ່ານ ດຣ ອຸສໂມນອບ ຟາຣຸກ ຜູ້ອຳນວຍການບໍລິຫານຂອງ AFPPD, ທ່ານ ດຣ ບາກຕິຍໍ ກາດີຣອບ ຜູ້ຕາງໜ້າອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ໂຄອຶຊູມິ ຊືໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີທ່ານ ໂຢເກ ກໍຈັນ ທາຄາລີ ສະມາຊິກລັດຖະສະພາປະເທດເນປານ, ປະທານຮ່ວມຄະນະກຳມະການປະຈຳ AFPPD ກ່ຽວກັບການລົງທຶນໃຫ້ຊາວໜຸ່ມເຂົ້າຮ່ວມທາງອອນລາຍ. ບັນດາທ່ານຫົວໜ້າຄະນະຜູ້ແທນຈາກບັນດາປະເທດສະມາຊິກ AFPPD ແລະ ອົງການຈັດຕັ້ງສາກົນທີ່ກ່ຽວຂ້ອງ ພ້ອມດ້ວຍກອງເລຂາເຂົ້າຮ່ວມ. ທ່ານ ມອນໄຊ ເລົ່າມົວຊົງ ກ່າວວ່າ, ກອງປະຊຸມສະມາຊິກສະພາໜຸ່ມຂອງອົງການສະມາຊິກລັດຖະສະພາອາຊີ ເພື່ອສົ່ງເສີມວຽກງານປະຊາກອນ ແລະ ການພັດທະນາຄັ້ງນີ້ ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ແລະ ເປັນໂອກາດດີທີ່ບັນດາສະມາຊິກ AFPPD ໄດ້ແລກປ່ຽນຄວາມຮູ້, ບົດຮຽນ, ປະສົບການກ່ຽວກັບການສ້າງຄວາມເຂັ້ມແຂງໃຫ້ຊາວໜຸ່ມ ເພື່ອການເຕີບໂຕແບບຮອບດ້ານ, ພ້ອມກັນປຶກສາຫາລືກ່ຽວກັບນະໂຍບາຍດ້ານການພັດທະນາ ກໍຄືການລົງທຶນໃສ່ຊາວໜຸ່ມ, ສະຫວັດດີການສັງຄົມທີ່ດີ, ການເສີມສ້າງຄວາມອາດສາມາດຂອງສະມາຊິກລັດຖະສະພາໜຸ່ມໃນການສົ່ງເສີມການສ້າງຄວາມເຂັ້ມແຂງໃຫ້ແກ່ຊາວໜຸ່ມ, ການມີສ່ວນຮ່ວມຂອງຊາວໜຸ່ມໃນການຕັດສິນໃຈ ແລະ ສ້າງໂອກາດການຈ້າງງານທີ່ເໝາະສົມ. ກອງປະຊຸມໄດ້ຮັບຟັງການສະເໜີບົດພາຍໃຕ້ສີ່ຫົວຂໍ້ຄື: ໜຶ່ງ, ແນວໂນ້ມດ້ານປະຊາກອນ ແລະ ການລົງທຶນໃຫ້ຊາວໜຸ່ມ, ໂອກາດ ແລະ ຜົນສະທ້ອນດ້ານນະໂຍບາຍ. ສອງ, ການສຶກສາ, ການພັດທະນາທັກສະ ແລະ ການຫັນປ່ຽນຈາກໂຮງຮຽນໄປສູ່ການເຮັດວຽກ. ສາມ, ການຈ້າງງານຂອງຊາວໜຸ່ມ, ການເຄື່ອນຍ້າຍ ແລະ ການເຕີບໂຕທາງເສດຖະກິດແບບຮອບດ້ານ. ສີ່, ສຸຂະພາບ, ສິດທິ ແລະ ສະຫວັດດີການສັງຄົມຂອງຊາວໜຸ່ມ. ນອກຈາກນີ້, ຍັງໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ປະສົບການຂອງບັນດາອົງການຈັດຕັ້ງສາກົນ ກ່ຽວກັບການຍົກສູງຂີດຄວາມສາມາດ ແລະ ການຮ່ວມມືໃນການປະຕິບັດໜ້າທີ່ຂອງ AFPPD ຕໍ່ປະເທດສະມາຊິກ ເພື່ອຍົກສູງຄວາມເຂັ້ມແຂງຂອງຕົນໃນຕໍ່ໜ້າ. ວັນທີ 5 ມິຖຸນາ, ຄະນະຜູ້ແທນໄດ້ໄປຢ້ຽມຢາມບັນດາສູນຊາວໜຸ່ມ ແລະ ແລກປ່ຽນປະສົບການ ແລະ ສັງເກດບັນດາມາດຕະການການຈັດຕັ້ງປະຕິບັດຕໍ່ວຽກງານຊາວໜຸ່ມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຢ້ຽມຊົມຫໍມູນເຊື້ອ ແລະ ຫ້ອງປະຊຸມໃຫຍ່ສະພາແຫ່ງຊາດ.